ພີ່ນ້ອງຢູ່ດີມີແຮງເດີ ຮັກຫອມກັນຄົນລາວເຮົາ. ຖາມໃນຖານະຄົນທີ່ບໍ່ມີຄວາມຮູ້ທາງດ້ານ AI ຫຼືວ່າພາສາລາວເຮົາເອີ້ນວ່າປັນຍາປະດິດນະ ຖາມໃນຖານະທີ່ຄົນບໍ່ມີຄວາມຮັບຮູ້ທາງດ້ານນີ້ ຍາກບໍ່ອ້າຍ ເຮັດເພງລົງ AI? ສະເພາະຂ້ອຍບໍ່ຍາກ ເພາະວ່າຂ້ອຍເຄີຍສົນໃຈເລື່ອງນີ້ມາຕັ້ງແຕ່ AI ອອກມາແລ້ວ. ມັນສຳຄັນຄືເຈົ້າໃຊ້ແອັບ ຕ້ອງໃຫ້ມັນໃຊ້ແອັບໃຫ້ມັນຖືກ ແອັບໃຫ້ມັນເປັນ ໃຊ້ແອັບເປັນ ບໍ່ແອັບ ຕ້ອງໃຫ້ມັນຖືກໂຕມັນເຮັດເພງທີ່ວ່າເຮົາຕ້ອງການ ເພາະວ່າບາງແອັບດົນຕີມັນບໍ່ໄດ້ໃຈເຮົາ ບາງແອັບມັນກໍມີດົນຕີຕົວນັ້ນໃຫ້ເຮົາ. ສອງຄົນບ້ານນອກເດ ຄິດຢາກເຮັດເພງ AI ປະກອບລາຍການຢູ່ບໍ່? ກະຊິເຮັດຢູ່ ເພາະວ່າເລື່ອງ AI ນີ້ມັນບໍ່ໄດ້ຍາກຫຍັງດອກ ແມ່ນໃຜເຮັດກໍໄດ້. ຈະມີແຕ່ດາວໂຫຼດແອັບ ແລ້ວເຈົ້າກໍສາມາດເອົາເພງຕົວໃດໄປໃສ່ນະ ແລ້ວມັນເຮັດເພງໃຫ້ເຮົາເອງ. ອໍ ມັນແຕ່ງເພງໃຫ້ເຮົາເອງ. ແລ້ວສຽງຮ້ອງເດຊະ? ສຽງຮ້ອງມັນກໍເອົາມາໃຫ້ເຮົາເອງ ສຽງມ່ວນໆ ສຽງຫວານໆ ນີ້ແຫຼະ ກໍເອົາມາໃຫ້. ຢ່າງຫຼາຍກໍສຸດແລ້ວແຕ່ AI ມັນຊິບອກເຮົາ ຫຼືຈະເຮົາບອກມັນ ຫຼືເຈົ້າຢາກເວົ້າໃສ່ກໍໄດ້ນະ. ຜູ້ໃດຮ້ອງເພງບໍ່ມ່ວນກໍຢ່າ ເຮົາເຂົ້າໃນແອັບແລ້ວເຮົາກໍຮ້ອງໃສ່ ເວົ້າໃສ່ນີ້ ບາດມັນເຮັດອອກມານີ້ ສຽງມ່ວນຄືຫຍັງນີ້. ໂອ້ຍ ຄັນວ່າຈັ່ງຊັ້ນແລ້ວ ກໍຊິມີແຕ່ສາມໜໍ່ນັ່ງຢູ່ນີ້ ກໍຊິມີແຕ່ໜໍ່ດຽວນີ້ຕິບໍ່ຮູ້ AI ອັນນີ້ຍອມຮັບເດ້ ບໍ່ຮູ້ອີ່ຫຼີ ບໍ່ຮູ້ອີ່ຫຼີ. ໂອ້ ສະແດງວ່າຄັນເຮົາເອົາເພງອອກ AI ມາໃສ່ນີ້ ກໍບໍ່ມີລິຂະສິດເນາະ ວິດີໂອເຮົາກໍໂອເຄຂຶ້ນເນາະ. ແຕ່ວ່າບັດໄປນຳບ້ານນຳເຮືອນ ສົມມຸດວ່າເມືອງລາວຈັ່ງຊີ້ເນາະ ຄົນບ້ານນອກເມືອງລາວຫຼາຍແມ່ນບໍ່ ທີ່ວ່າເຂົາເປີດເພງ ເປີດຖ່າຍວິດີໂອ? ແມ່ນ. ຢຸດແມ່ນບໍ່? ຕ້ອງໄດ້ຢຸດແດ່ເນາະ. ກະຄັນເຮົາຖ່າຍບາງຫຼາຍເພງ ມັນກະຊິເປັນ copyright. ຄິດວ່າມັນເໝາະສົມທີ່ສຸດ ເວລາເຮົາຖ່າຍ ຖ້າວ່າມັນມີເພງເຂົ້າມາ ເຮົາບໍ່ແນ່ໃຈວ່າເພງນີ້ຊິມີລິຂະສິດບໍ່ ຫຼືບໍ່ມີ ເຮົາຄວນຖ່າຍແຕ່ລະຄລິບສັ້ນຍາວຂະໜາດໃດ? ເຮົາຖ່າຍກໍໄດ້ ຫາກແຕ່ວ່າຄັນເຮົາໄປເອົາດົນຕີອອກຫັ້ນນະ ເອົາດົນຕີອອກ ເພາະວ່າທຳມະດາຫຼາຍຄົນເຂົາເຈົ້າເຮັດ YouTube ເຂົາເຈົ້າກໍບໍ່ຢາກຖ່າຍບ່ອນມີເພງ. ຈັກແລ້ວໄດ້ຍິນຜູ້ລາງຄົນເຂົາບອກວ່າ ໂອ້ ຄັນເຈົ້າວ່າ ຄັນເຈົ້າໄດ້ຍິນເຂົາເປີດເພງຢູ່ຈັ່ງຊີ້ ເຈົ້າຄວນຢຸດໄປເປັນບາດດົນໆ ຣີຄອດໄປປະມານ ນັບໃນໃຈປະມານ 10 20 1 ຫາ 20 ແລ້ວກໍເຈົ້າກໍຢຸດ ຢຸດ. ກໍແມ່ນ ເຮັດແບບນັ້ນກໍໄດ້ ມັນຫາກວິດີໂອເຮົາມັນຊິບໍ່ເປັນຕາເບິ່ງນະ ມັນຊິຕັດເພງໄປເປັນ ເພາະວ່າບາງຄົນກໍຊິໃສ່ອັດໄປ 10 ເຊກັນ ແລ້ວກໍຢຸດ ອັດໄປອີກ 10 ເຊກັນ ຢຸດ ເພາະວ່າແບບຊັ້ນ ແບບອັນນ່າ ມັນຊິບໍ່ເປັນ copyright. ມັນຊິບໍ່ເປັນ ມັນຊິບໍ່ຜິດ copyright ແຕ່ວ່າມັນ ເນື້ອຫາສາລະມັນ ຄົນມັນຊິຮູ້ວ່າມັນບໍ່ຕໍ່ເນື່ອງ. ແມ່ນໆ ມັນບໍ່ຕໍ່ ມັນຢຸດ ມັນບໍ່ເປັນຕາເບິ່ງ. ຄືວ່າຕອນນີ້ຄັນຊິມາເວົ້າລວມແລ້ວກະ ພີ່ນ້ອງຊິວ່າຈັ່ງໃດ? ກໍຖືວ່າຕອນນີ້ກໍສອງຄົນບ້ານນອກເພິ່ນກໍຊິເດີນທາງແລ້ວເນາະ ໃກ້ແລ້ວເນາະ. ອີກຈັກໜ້ອຍກໍຊິໄດ້ເມືອບ້ານເຮົາ. ຄິດວ່າຖາມຄືນດູວ່າເມືອຊຸດນີ້ຊິດົນປານໃດຊິໄດ້ກັບມາ? ກະຍັງບໍ່ແນ່ນອນ ກະວາງແຜນວ່າ 6 ເດືອນ ຕາມເຮົາວາງແຜນມາແຕ່ດົນແລ້ວ ຢູ່ນີ້ 6 ເດືອນ ຢູ່ພຸ້ນ 6 ເດືອນ. ແຕ່ວ່າກະບໍ່ຮູ້. ຊຸດຜ່ານມານີ້ ເຈົ້າເອົາຢູ່ທາງພຸ້ນແປດເດ້. ແປດ ນັ້ນແຫຼະ. ໃນກໍລະນີແບບນີ້ ຄົນບ້ານນອກໄດ້ໄປຕໍ່ວີຊອກວີຊາແນວໃດບໍ່? ໂອ້ ສະບາຍ ຢູ່ບ້ານເຮົານີ້ ແຕ່ວ່າເຮົາລົງຍົນປຶບນີ້ນະ ເຮົາໄປທາງທີ່ເຮົາບໍ່ທັນເຮັດວີຊາເນາະ ເຮົາໄປລົງຍົນປຶບ ຢູ່ວັດໄຕຫັ້ນ ເພິ່ນເຮັດວີຊາໃຫ້ 3 ເດືອນ. 3 ເດືອນ ເຮົາກໍມີແຕ່ເສຍ 40 ໂດລາ. ແລ້ວກໍ 3 ເດືອນຫັ້ນເບິດ ແລ້ວເຮົາກໍໄປຕໍ່ໃໝ່ ຢູ່ອັນນ່າ Immigration Office. ຢູ່ວຽງຈັນຫັ້ນລະ. ວຽງຈັນຫັ້ນລະ ໃນວຽງຈັນຫັ້ນລະ ຫຼືວ່າບາງຄົນຢາກອອກໄປຫຼິ້ນຕ່າງປະເທດເນາະ ໄປຫຼິ້ນຫວຽດນາມບໍ ຫຼືວ່າໄທແລນບໍ ອີ່ຫຍັງ. ໂອ້ ກໍເຮົາກັບມາ ເພິ່ນກໍ ເຮົາກໍວີຊາໃໝ່ເດ້ ກໍເລີ່ມ 3 ເດືອນໃໝ່ອີກ. ໂອ້ ຄວາມໝາຍແບບວ່າ ດຽວນີ້ຂ້ອຍວີຊາເຂົ້າເມືອງລາວນີ້ ເຂົາໃຫ້ຢູ່ສະໜາມບິນວັດໄຕເນາະ. ຢູ່ immigration ຢູ່ສະໜາມບິນປາກໃຕ້ ເພິ່ນໃຫ້ 3 ເດືອນ 3 ເດືອນ ເສຍຄ່າທຳນຽມ 40 ດອນ. ແມ່ນ. ແລ້ວ ມໍ ຊິເບິດແລ້ວ ຂ້ອຍບໍ່ຢາກໄປຕໍ່ ຂ້ອຍສາມາດອອກໄປຕ່າງປະເທດ ແລ້ວຈ້ຳເຂົ້າມາໃໝ່ກໍໄດ້ 3 ເດືອນອີກ ແມ່ນບໍ່? ແມ່ນ ແມ່ນ. ໂອ້ ແບບນັ້ນ. ແມ່ນ. ວັນໜຶ່ງນີ້ຕໍ່ສາມເທື່ອພຸ້ນເດ້ນີ້ ແມ່ນບໍ່? ແມ່ນ. ສຳລັບຂ້ອຍນີ້ ຂ້ອຍບໍ່ໄດ້ອອກຕ່າງປະເທດເດ້ ຂ້ອຍກໍມີແຕ່ເຮັດຢູ່ໃນວຽງຈັນນັ້ນແຫຼະ. ກໍມີແຕ່ 40 ດອນ 40 ດອນ 40 ດອນ. ແມ່ນ. ງ່າຍດາຍແມ່ນບໍ່? ງ່າຍ ງ່າຍ. ບໍ່ມີບັນຫາຫຍຸ້ງຍາກຫຼາຍຫຍັງ. ບໍ່ມີບັນຫາ. ເວົ້າສູ່ຟັງແດ່ດູ ມີຄຳຖາມຫຼາຍຄົນທີ່ບອກວ່າ ອັນນີ້ຊິຂໍອະນຸຍາດຢືມເອົາຄຳຖາມຂອງພີ່ນ້ອງຢູ່ທາງເບເອເຣຍຖາມເບິ່ງລະເນາະ ວ່າໃນກໍລະນີທີ່ແບບວ່າຂ້າພະເຈົ້າ ສົມມຸດວ່າຂ້າພະເຈົ້ານີ້ບໍ່ເຄີຍເຂົ້າປະເທດລາວຈັກເທື່ອ ດຽວນີ້ຢາກເມືອປະເທດລາວ ຢາກເມືອທ່ຽວ ແຕ່ບໍ່ຮູ້ວ່າເມືອແລ້ວຊິທຳຕົວຈັ່ງໃດ ໝາຍເຖິງໄປລົງສະໜາມບິນວັດໄຕແລ້ວ ຂ້ອຍບໍ່ຢາກໄປຫາພີ່ນ້ອງວ່າຈັ່ງຊີ້ສາ ຂ້ອຍຊິໄປເຊົ່າໂຮເທວຈັ່ງໃດ ຊິໄປນັ່ງລົດຈັ່ງໃດ ຈັ່ງໃດ ຈັ່ງໃດ ການອຳນວຍຄວາມສະດວກຕ່າງໆຫັ້ນນະ ຕາມທີ່ຄົນບ້ານນອກເຄີຍເຂົ້າປະເທດລາວ ເຂົ້າອອກ ເຂົ້າອອກຈັ່ງຊີ້ ເວົ້າສູ່ພີ່ນ້ອງຟັງແດ່. ອັນນີ້ກໍສະບາຍເນາະ ສະດວກສະບາຍ ເພາະວ່າເຮົາໄປຮອດປັບເນາະ ເຮົາອັນນ່າ ເຮັດວີຊາຫຍັງເຮົາລຽບຮ້ອຍແລ້ວເນາະ ເອົາຮີບເຮົາອອກມາແລ້ວ ແລ້ວຢູ່ໃນອັນເດີ່ນບິນວັດໄຕຫັ້ນ ເພິ່ນມີອັນນ່າ ບູດທີ່ອັນລົດແທັກຊີ ເຮົາກໍໄປຫາເພິ່ນຫັ້ນ ແລ້ວພໍດີອັນນ່າ ເຮົາກໍບອກເພິ່ນວ່າ ອັນນ່າ ເຮົາຊິໄປໃສເນາະ ສົມມຸດວ່າເຮົາຍັງບໍ່ທັນມີໂຮເທວ ເພິ່ນກໍແນະນຳ ເພາະວ່າຢູ່ວຽງຈັນ ຢູ່ໃນສະໜາມບິນຫັ້ນ ເພິ່ນຊິມີຮັບບໍລິການ customer service ໄປຈັ່ງຊັ້ນຊະເນາະ. ແມ່ນ ແມ່ນ. ບອກວ່າຄັນຖ້າວ່າເຈົ້າບໍ່ຮູ້ວ່າເຈົ້າຊິໄປຈັ່ງໃດ ແມ່ນ. ໄປໃສ ໄປຈັ່ງໃດ ແມ່ນໄປສອບຖາມນຳເຂົາຫັ້ນ. ແມ່ນ. ເຂົາຊິມີລົດບໍລິການ ເຂົາຊິແນະນຳ. ແມ່ນ. ຫຼືຊິໄປໂຮເທວຢູ່ໃສ ເຈົ້າຊິໄປພັກຢູ່ໃສ. ແມ່ນ. ສົມມຸດວ່າເຮົາມີໂຮເທວແລ້ວເນາະ ເພາະວ່າສະໄໝນີ້ມັນກໍສະດວກສະບາຍແລ້ວ ເຮົາສາມາດອັນນ່າ ຈອງໂຮເທວເຮົາກ່ອນເຮົາຊິໄປຮອດເນາະ. ເຮົາມີໂຮເທວເຮົາແລ້ວລະ ເຮົາກໍມີແຕ່ໄປເອົາລົດແທັກຊີຫັ້ນ ແລ້ວກໍ ໝາຍເຖິງເຂົ້າແອັບບໍ? ສົມມຸດເຮົາຈອງໂຮເທວເຮົາແລ້ວລຽບຮ້ອຍລະ ເຮົາກໍມີແຕ່ໄປຫາເພິ່ນຫັ້ນ ເຮົາວ່າ ໂອເຄ ໄປສົ່ງຂ້ອຍຢູ່ໂຮເທວໂຕນີ້ເດີ ເພິ່ນກໍພາໄປ. ໂອ້ ເພິ່ນກໍບອກວ່າ ໂອເຄ ໂອເຄ ຢູ່ຫັ້ນເພິ່ນກໍມີອັນລິສເດ້ວ່າ ໂອເຄ ແຕ່ນີ້ໄປຫາຫັ້ນຊິເບິດເທົ່າໃດ ເອົານຳເທົ່າໃດ ເສຍຄ່າບໍລິການເທົ່າໃດ ໄປຮັບໄປສົ່ງ. ບາດນີ້ຍົກຕົວຢ່າງຜູ້ລາງຄົນເດ້ຊັ້ນ ເມືອນີ້ ເມືອແຕ່ອາເມລິກາປັບ ໂທລະສັບນີ້ມັນໃຊ້ບໍ່ໄດ້ ປຸບປັບລົງວຽງຈັນປັບນີ້ ຢາກໃຊ້ໂທລະສັບນີ້ ມີບໍ່ບ່ອນບໍລິການແບບ ກໍມີ ມີ ເພາະວ່າສະໄໝນີ້ ອັນນ່າ ບາງຄົນເຂົາເຈົ້າຊິໃຊ້ແບບ ອັນນ່າ Wi-Fi ມັນເປັນບລັອກ ບລັອກນ້ອຍໆ ເຮົາຊື້ນຳເພິ່ນ. ອໍ ບລັອກນ້ອຍໆ ແລ້ວກະເຮົາຕໍ່ Wi-Fi ຄືກັບແບບເຮົາຕໍ່ Wi-Fi ຢູ່ນຳບ້ານນັ້ນແຫຼະ connect Wi-Fi ແລ້ວກະໂຟນເຮົາສາມາດໂທໄດ້ ມາ ທົ່ວໂລກຄືເກົ່າ. ທົ່ວໂລກຄືເກົ່າ. ໂທ Messenger ນີ້ແຫຼະ. ແມ່ນ ກໍໄດ້. ອໍ ແລ້ວມັນກໍຊິເປັນເບີຢູ່ອາເມລິກາເລີຍ. ຢູ່ສະໜາມບິນຫັ້ນບໍ່ ເວົ້າເຖິງນີ້ ຢູ່ສະໜາມບິນຫັ້ນບໍ່ ອັນກ່ອງ Wi-Fi? ເພິ່ນກໍຢູ່ສະໜາມບິນ ເພິ່ນກໍຂາຍອັນນັ້ນ ຂາຍອັນນັ້ນ ບັດເຕີມເງິນ. ບັດເຕີມເງິນ. ບັດເຕີມເງິນແບບເຮົາ ພວກເຮົານີ້ເວົ້າຄວາມຊື່ໆນີ້ ບໍ່ຈຳເປັນຕ້ອງໄປວ່າ ຂ້ອຍຕ້ອງໄປປ່ຽນຊິມປ່ຽນຫຍັງ ເປັນເຂົ້າເບີລາວ ບໍ່ແມ່ນບໍ່? ບໍ່ຍາກປານນັ້ນບໍ່? ກໍຄັນເຮົາມີ Wi-Fi ແຫຼະ ໂທລະສັບເຮົາມັນກໍໃຊ້ໄດ້ຕະຫຼອດ. ສາມາດຕິດຕໍ່ໄດ້ ບໍ່ມີບັນຫາ. ແມ່ນ. ທຸກຢ່າງ. ແມ່ນ. ໂອ້ຍ ເວົ້າບໍ່ແນ່ເດ້ ບາງຄົນເນາະ ໄປຮອດສະໜາມບິນວັດໄຕເນາະ ອ້າຍໃຫຍ່ເນາະ ໂອ້ຍ ຂ້ອຍຊິໄປຊື້ຊິມຄາດຢູ່ໃສ ຊິໄປຊື້ເປີດໂທລະສັບຢູ່ໃສ ຂ້ອຍຢາກຕິດຕໍ່ຫາພີ່ຫານ້ອງຈັ່ງຊີ້ບໍ ຫຼືວ່າຢາກໂທມາກັບຄືນມາອາເມລິກາຈັ່ງຊີ້ນາ. ຖືວ່າຢູ່ສະໜາມບິນວັດໄຕມັນມີຮ້ານບໍລິການ ມີບູດຢູ່ຫັ້ນ. ແມ່ນ. ບໍລິການເລື່ອງໂທລະສັບ. ແມ່ນ ຫຼືວ່າຄັນເຮົາອັນ connect Wi-Fi ເຮົາກໍສາມາດໃຊ້ໄດ້ຢູ່. ເອົາ ເວົ້າສູ່ພີ່ນ້ອງຟັງເດີ ອັນນັ້ນແມ່ນເຂົ້າປະເທດລາວ. ອັນນີ້ຂໍອະນຸຍາດຕອບຄຳຖາມທີ່ມີບາງສຸພາບບຸລຸດເພິ່ນຖາມມາເນາະ ເພິ່ນຖາມມາກໍເລີຍເອົາມາຖາມຄົນບ້ານນອກ ເນື່ອງວ່າປະສົບການຢູ່ຄັ້ງນີ້ເດີພີ່ນ້ອງເດີ. ອ່ະ ຂໍອະນຸຍາດຖາມອີກແດ່ ຂໍອະນຸຍາດໄດ້ເລີຍໄດ໋ນີ້. ເຂົາຊາວ່າຄົນບ້ານນອກນີ້ມີເງິນຫຼາຍນີ້ ເມືອງລາວດູໆນີ້. ອັນນີ້ກໍໄດ້ຍິນຫຼາຍຄົນເວົ້າຢູ່ ໂອ້ ເຈົ້າທ່ຽວເມືອລາວນີ້ຄືຊິມີເງິນຫຼາຍເນາະ. ອັນນີ້ ແຕ່ເຮົາກໍຊິອະທິບາຍໃຫ້ຟັງອີກ ເພາະວ່າເຮົາເຄີຍອະທິບາຍຕະກີ້ແລ້ວ. ເຮົາເມືອລາວນີ້ ເຮົາບໍ່ຕ້ອງການຊິມີເງິນຫຼາຍ. ເຮົາຕ້ອງການແຕ່ ໂອເຄ ປີ້ຍົນເນາະ. ປີ້ຍົນເຮົາ ສົມມຸດວ່າເຮົາຊື້ວັນເວນີ້ ຢ່າງຂີ້ຮ້າຍກໍປະມານ 400 ຫາ 500 ຂຶ້ນຈາກ LA ໄປຫາວັດໄຕ. ໂອ້ ສະແດງວ່າຄົນບ້ານນອກເມືອນີ້ຊື້ປີ້ຍົນວັນເວ. ວັນເວ. 400-500 ເທົ່ານັ້ນ. ປະມານ 400 ຫາ 500. ແລ້ວບາດນີ້ການໃຊ້ຈ່າຍເນາະ ກໍຂຶ້ນກັບເຮົາອີກເນາະ. ຄັນເຈົ້າຊິເມືອລາວນີ້ ເຈົ້າຊິໄປຢູ່ໂຮງແຮມຄືນລະ 100 ໂດລານີ້ ບາງເທື່ອເຈົ້າອາດຈະຕ້ອງການເງິນຫຼາຍເນາະ. ສຳລັບຂ້ອຍນີ້ ໄປຢູ່ໂຮງແຮມຄືນໜຶ່ງມີແຕ່ 10 ດອນຫາ 15 ດອນ ກໍຢູ່ໄດ້ ຢູ່ໄດ້ ນອນຫຼັບຄືເກົ່າ ນອນຫຼັບດີ. 15 ດອນ 15 ດອນ ແລ້ວກະເຖິງຊື້ກິນ ມື້ໜຶ່ງເຮົາຈ່າຍກໍບໍ່ຮອດ 20 ດອນ. ເຮົາຢູ່ລາວຫັ້ນນະ ແບບເຮົາກໍຖາມຫຼາຍຄົນເນາະ ຫຼາຍຄົນຢູ່ພຸ້ນເຂົາເຈົ້າກໍວ່າ ຄັນເຈົ້າມີເງິນເດືອນໜຶ່ງ 500 ໂດລາ ເຈົ້າກໍຢູ່ໄດ້ບ້ານເຮົາ. ໂອ້ ນັ້ນສະແດງວ່າຄຳຕອບງ່າຍໆ ກໍຄືວ່າ ເປົ້າໝາຍຫຼັກກະເງິນຄຳກຳແກ້ວ ທີ່ພີ່ນ້ອງຖາມວ່າຄືຊິມີເງິນຫຼາຍນີ້ ກໍມີຢູ່ ມີ ແມ່ນບໍ່? ມີ ແຕ່ວ່າຊິໃຫ້ພີ່ນ້ອງ ມີຢູ່ມີກິນ ມີພໍຢູ່ພໍກິນຢູ່. ຄັນຊິໄປຢູ່ກິນແບບຫຼູຫຼານີ້ ເທົ່າໃດກໍເບິດ. ບໍ່ພໍ. ສະນັ້ນແຫຼະ ກໍເລີຍຕອບບໍ່ໄດ້ວ່າ ຊິໃຫ້ຕອບວ່າ ຄົນບ້ານນອກມີເງິນຫຼາຍບໍ່? ກໍບໍ່ມີເນາະ ວ່າຊັ້ນຊະ. ກໍມີແບບຕາມເຮົາເວົ້າໃຫ້ຟັງນີ້ແຫຼະ. ເຮົາຢູ່ໄດ້ກໍຍ້ອນແບບນີ້ ກໍໃຊ້ຊີວິດຢູ່ແບບ ກໍບໍ່ຫຼູຫຼາ ກໍຢູ່ໄດ້ ຢູ່ໄດ້. ກໍຄືດັ່ງຕົ້ນຄລິບທີ່ພວກເຮົາລົມກັນວ່າ ອິນຄຳ ຫຼືວ່າລາຍຮັບເພິ່ນຢູ່ພີ້ ຄັນຖ້າຢູ່ພີ້ນີ້ ບໍ່ມີເງິນເກັບ ບໍ່ໄຫວ ແຕ່ຄັນເມືອຢູ່ພຸ້ນນີ້ ພໍໄດ້ມີເງິນເກັບ ແລ້ວກໍພໍໄດ້ອັນຢູ່ໄດ້ຢູ່ ວ່າຈັ່ງຊັ້ນຊະເນາະ. ກໍແບບນີ້ຊະ ເຮົາເວົ້າເນາະ ສົມມຸດເນາະ ເງິນເດືອນເຮົາ 2,000 ໂດລາເນາະ. ບາດນີ້ຄັນເຮົາຢູ່ອາເມລິການີ້ 2,000 ໂດລານີ້ຢາກຍາກເດ້ ຈະຕ້ອງໄດ້ປະຢັດອີ່ຫຼີ ເຈົ້າຈັ່ງຢູ່ລອດ ຫາຍໃຈຝືດ. ແລ້ວກະສົມມຸດວ່າເຮົາໄປຢູ່ລາວເນາະ 2,000 ໂດລານີ້ ເດືອນໜຶ່ງເຮົາຈ່າຍນີ້ບໍ່ຮອດ 1,000 ໂດລາ. ຕາມທີ່ຄົນບ້ານນອກເຄີຍໄປຢູ່ມາແລ້ວ ກະຊິບໍ່ຮອດ 1,000 ໂດລາ. ແຕ່ວ່າສຳລັບຜູ້ອື່ນບໍ່ຮູ້. ສົມມຸດວ່າເຮົາຈ່າຍເບິດ 1,000 ໂດລາຊະ ເຮົາກໍຍັງມີອີກ 1,000 ໂດລາເກັບມ້ຽນແຕ່ລະເດືອນ. ມັນແຕກຕ່າງ. That's why ຫຼາຍຄົນຢາກໄປຢູ່ບ້ານເຮົາ ເພາະວ່າເງິນເດືອນບໍ່ຫຼາຍ. ແຕ່ວ່າຄັນຊິແບບວ່າໄປກິນຫຼູຢູ່ສະບາຍກໍ 2,000 ໂດລາກໍຊິອາດຊິບໍ່ເບີດປານໃດເນາະ. ບໍ່ແຫຼະ ຢູ່ບ້ານເຮົາດຽວນີ້ກໍຂຶ້ນກັບການເຮົາຢູ່ກິນເນາະ. ເພາະວ່າຫຼາຍບ່ອນ ໂຮເທວ ບາງບ່ອນແພງກວ່າຢູ່ອາເມລິກາກໍມີ. ອາຫານຄືກັນ ອາຫານຫຼາຍບ່ອນແພງກວ່າຢູ່ອາເມລິກາກໍມີ. ສຳຄັນຢູ່ວ່າຕົວເຮົາຊິເລືອກ ແມ່ນ ກິນແບບໃດ ແມ່ນ ເລືອກຢູ່ແບບໃດ. ບໍ່ເຫັນ ພີ່ນ້ອງເຄີຍເຫັນບໍ່ວ່າ ອັນນີ້ອາດຊິຄົນບ້ານນອກບໍ່ໄດ້ຖ່າຍລົງດອກ ຖາມຕໍ່ໜ້າເລີຍຊະ ຕອນຢູ່ເມືອງລາວ 7-8 ເດືອນ ຄືບໍ່ເຫັນໄປທ່ຽວເທັກທ່ຽວບານຳໃຜຈັກເທື່ອ? ກໍດົນໆໄປເທື່ອໜຶ່ງ ໄປນຳໝູ່ ບາງເທື່ອເພິ່ນຊວນໄປ ເຮົາກໍໄປ. ເປັນຈັ່ງໃດເທັກບາຢູ່ເມືອງລາວ? ກໍຄັນຊິເວົ້າລະ ເຮົາກໍເປັນຄົນສະໄຕບໍ່ມັກໄປທາງນັ້ນເນາະ ເພາະວ່າຄັນໄປເທັກໄປບານີ້ກໍສ່ວນຫຼາຍມີເບຍ ມີເຫຼົ້າ ມີຫຍັງ. ສຳລັບເຮົາເປັນຄົນກິນບໍ່ເກັ່ງ. ບໍ່ປະຕິເສດເນາະ ການໄປປາຕີ້ຊຸມແຊວກັບໝູ່ກັບກອງ ແຕ່ວ່າຊິໃຫ້ໄປຫຼິ້ນເທັກຫຼິ້ນບາ ໄຟແສງສີ ອັນນີ້ບໍ່ເອົາແລ້ວວ່າຊັ້ນຊະ. ແມ່ນ ເພາະວ່າ